ໂຕນ້ອຍໆຊ່ຳນີ້ນີ້ 13 ປີໄດ້ນີ້ພີ່ນ້ອງເອີຍເນາະ ແມ່ນບໍ່ອີ່ຫຼ້າ? ໂດຍ. ເຈົ້າເກີດ ເພິ່ນເກີດປີໃດພໍ່? ລາວວ່າເອີ້ນຊື່ເຈົ້າຜິດບໍ່? ບໍ່ໄດ້ຜິດ. ຊື່ໂກມບໍ່? ໂດຍ. ບໍ່ແມ່ນກົມ ບໍ່ແມ່ນເນາະ? ບໍ່ແມ່ນ. ກົມເອົາຫຼອດນີ້ບໍ່ແມ່ນ. ໂດຍ. ຊື່ໂກມ ໂກມ ໂກມແບບໂກມເນາະ. ຮຶບ ເດ້ ໂອ້ຍ ປາໂທ້ ໂອ້ຍ ຄືໃສແລ້ວນີ້ເນາະນາງເນາະ. ໂດຍ. ອໍ ຜູ້ພີ່ນ້ອງເອີຍ ນ້ຳ ເນາະ. ໂອ້ ອັນເພິ່ນເຮັດແຕ່ດົນແລ້ວບໍ່ລູກຫຼ້າ? ຫາກໍຂຸດຫວ່າງໃດນີ້. ອັນນີ້ເພິ່ນຊ່ອຍເຈົ້າຄືກັນບໍ່? ອັນນີ້ເຮືອນໃດບໍ່ໄດ້ແຫຼະ ພວກແຖວເມືອງເພິ່ນເອົາຂຶ້ນມາສົ່ງ. ຫາເບິ່ງຍາກເດ້ພີ່ນ້ອງເອີຍເນາະ ຊິເຫັນເຄາະ ອັນອີ່ຫຍັງເພິ່ນເອີ້ນເຄາະ ກະໂຫຼງ ເຄາະໄມ້ ບ້ານເຂົາເອີ້ນກະໂຫຼງ. ກະໂຫຼງບໍ່? ກະໂຫຼງ ໝາກກະໂຫຼງ. ໂດຍ ອັນກິ່ງໆເອີ້ນໝາກກະລິງ. ເຄາະຂ້ອຍເອີ້ນ ເຄາະ. ເຄາະແລ້ວມັນເປັນ ມັນແບບວ່າເຄາະ ເຄາະໄມ້ຫັ້ນນະ. ກະໂຫຼງນີ້ມັນຕ້ອງເປັນເດັກ ເບິ່ງເດີ 13 ປີພີ່ນ້ອງ ນ້ອຍໆເນາະ. ອົບ ຟັງເດີ ດຶງໄດ້ບໍ່? ອົບ ເບິ່ງເດີ ເດີ ຕົກເດ້. ຮຶບ ຈຶກຈັກຂຶ້ນ. ໂອ້ ແບບນີ້. ໂດຍ. ກາງຄືນມາເລີຍ ເອົາປະໄວ້ແບບນີ້. ໂດຍ. ດຶງຂຶ້ນ ດຶງ. ພີ່ນ້ອງເອີຍ ເປີດພາບມາກໍພໍ້ກັບໄກ່ແມ່ພັກ ສະຫຼັກໃຈ ພາພີ່ພານ້ອງມາຢ້ຽມມາຢາມ ຢູ່ກາງປ່າກາງດົງ ພີ່ນ້ອງເອີຍ. ໝູ່ບ້ານອັນນີ້ເນາະ ຜ່ານໝູ່ບ້ານລັບແລເນາະ ບ້ານອີ່ຫຍັງເພິ່ນເອີ້ນ ບ້ານໄກ່ບໍ່ຄັນ ຜ່ານເຂົ້າມາເມື່ອກີ້ນີ້ກໍຂົນຄີງລຸກ ຮູບໂລດພີ່ນ້ອງເອີຍເນາະ. ໂທ້ ດ້ວຍຄວາມຢາກຊົດຊ່ວຍນ້ອງເພິ່ນເນາະ ພີ່ນ້ອງເນາະ ໃຫ້ມີຊີວິດທີ່ດີຂຶ້ນເນາະ. ພວກເຮົາກໍບຸກບືນເຂົ້າມາກັບບ້ານອາໄລນ້ອຍເດີພີ່ນ້ອງ ເມືອງສະພັງທອງ ແຂວງສະຫວັນນະເຂດເນາະ. ເປີດພາບມາກໍພໍ້ກັບເລົ້າເຂົ້າ ບ່າວຈັນມາຖ່າຍທຳມື້ວານນີ້ພີ່ນ້ອງເອີຍເນາະ. ກໍເຮັດໃຫ້ຜູ້ຄົນຫຼາຍທ່ານ ເພິ່ນກໍ ໂອ້ຍ ວ່າຊັ້ນ ຢ່າຖ່າຍເຂົ້ານ້ອງເພິ່ນໃຫ້ເບິ່ງຫຼາຍ ຢ້ານຄົນມາລັກເຂົ້ານ້ອງເພິ່ນກາງຄ່ຳກາງຄືນ ວ່າຊັ້ນພີ່ນ້ອງເອີຍເນາະ. ເອົາ ຖືວ່າບ້ານເພິ່ນກໍມີຄືມີແປພີ່ນ້ອງເອີຍເນາະ. ເພິ່ນກໍຢູ່ກັນມາແບບນີ້ຫຼາຍພ້າຫຼາຍປີ ກໍຄືຊິບໍ່ມີບັນຫາຫຍັງດອກວ່າຊັ້ນຊະເນາະ ພີ່ນ້ອງເນາະ. ເອົາ ຜູ້ໃດເຂົ້າເບິ່ງເຂົ້າຊົມບ່າວຈັນຢູ່ໃນຕອນນີ້ ກໍຂໍຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆ ທີ່ໃຫ້ກຽດຕິດຕາມເນາະ ຮັບຊົມຜົນງານຂອງບ່າວຈັນເນາະ. ມື້ນີ້ກໍບໍ່ມີຫຍັງຫຼາຍ ມາຢ້ຽມມາຢາມຖາມຂ່າວນ້ອງຫຼ້າກຳພ້າແມ່ ອາໄສຢູ່ກັບພໍ່ກັບອ້າຍ ພີ່ນ້ອງເອີຍເນາະ. ສະພາບການເປັນຢູ່ຂອງນ້ອງເພິ່ນກໍຍັງມືດມົນ ເພາະວ່ານ້ອງເພິ່ນນັ້ນບໍ່ມີໂອກາດໄດ້ຮ່ຳໄດ້ຮຽນ ພີ່ນ້ອງເອີຍ. ຈັກຊິເປັນຈັ່ງໃດ ອະນາຄົດຂອງນ້ອງເພິ່ນກະຍັງບໍ່ຮູ້ເນາະ. ເອົາ ກ່ອນອື່ນ ກ່ອນຊິເຂົ້າເບິ່ງເຂົ້າຊົມອີກ ພີ່ນ້ອງເອີຍເນາະ ທາງບ່າວຈັນ ກາບທັກທາຍເນາະ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນຄືເກົ່າ. ພໍ້ກັນອີກແລ້ວພີ່ນ້ອງເອີຍ ບັນຍາກາດເຢັນໆມື້ນີ້ເນາະ. ຕອນນີ້ເປັນເວລາ 4 ໂມງພີ່ນ້ອງເອີຍເນາະ. ບ່າວຈັນກໍຕັດພາບພາເຄີຍຫຼ້າບຸກເຂົ້າມາຫານ້ອງຫຼ້າໂກມບໍ່ພີ່ນ້ອງເອີຍເນາະ. ຈັກຊິເອີ້ນຊື່ເພິ່ນຜິດຫຼືບໍ່ຖືກ ຜູ້ລາງຄົນກໍວ່ານ້ອງກົມ ຜູ້ລາງຄົນກໍວ່ານ້ອງໂກມ. ເອົ້າ ມື້ນີ້ກໍຊິຖາມໃຫ້ອີກທີໜຶ່ງ ວ່າຊື່ນ້ອງເພິ່ນນີ້ຊື່ແນວໃດກັນແທ້ນະພີ່ນ້ອງເອີຍເນາະ. ຊື່ໂກມຫຼືວ່າກົມເນາະ. ສີໜ້ານ້ອງເພິ່ນນີ້ເສົ້າຕະຫຼອດພີ່ນ້ອງເອີຍເນາະ. ເວລາເຮົາສຳພາດໄປນີ້ຄືນ້ອງເພິ່ນຊິໄຫ້ນີ້ເນາະ ແຕ່ວ່າມັນອາດຊິເປັນບຸກຄະລິກຂອງນ້ອງເພິ່ນບໍ່ ຫຼືວ່ານ້ອງເພິ່ນມີຄວາມໃນໃຈຫຍັງບໍ່ ກະບໍ່ຮູ້ເນາະ ໂຕນີ້ກໍໄດ້. ເອົາ ມື້ນີ້ມາອັບເດດເບິ່ງນ້ຳນ້ອງເພິ່ນວ່າຊິອອກແຮງດີບໍ່ ເປັນຈັ່ງໃດພີ່ນ້ອງເອີຍເນາະ. ໄປ ເຂົ້າໄປຢ້ຽມໄປຢາມຖາມຂ່າວເພິ່ນອີກກ່ອນ. ໂອ້ ຈັກປີແລ້ວເດ້ນີ້ ເລົ້າເຂົ້ານີ້ເນາະ. ຮະ? ມັນຈົນອັນວ່າຊິດອກບໍ່ແຫຼະເນາະ ພີ່ນ້ອງເນາະ. ເຈົ້າ ສະບາຍດີ ສະບາຍດີແຫຼະ. ນີ້ພີ່ນ້ອງເອີຍເນາະ ເຫັນບໍ່ນ້ອງເພິ່ນ ສີໜ້າແບບວ່າແບບ ຄືຊິໃຫ້ນີ້ນະ ນີ້ນະເນາະ ແຕ່ວ່າເປັນແນວນີ້ບໍ່ພໍ່? ເປັນແນວນີ້. ໂອ້ ແບບຄ້າຍໆໜ້າບລັອກດຽວກັນເລີຍກັບພໍ່ເນາະ. ມາພີ້ ມາພີ້ລູກຫຼານ ມາພີ້ ມາຢືນຢູ່ມຸມນີ້ ໃຫ້ແສງມັນອັນນັ້ນແດ່ເນາະ. ເອົາ ລະບ່າວຂໍອະນຸຍາດຕິດລະເບີດນີ້ເດີ. ໂຕນ້ອຍໆຊ່ຳນີ້ນີ້ 13 ປີໄດ້ນີ້ພີ່ນ້ອງເອີຍເນາະ ແມ່ນບໍ່ອີ່ຫຼ້າ? ໂດຍ. ເຈົ້າເກີດ ເພິ່ນເກີດປີໃດພໍ່? ຂ້ອຍກໍບໍ່ຈື່ ຈື່ແຕ່ວ່າ ອັນ ຮູ້ຢູ່ມັນ 13 ປີ ປີນີ້. ແຕ່ວ່າອັນປີ ພ.ສ. ເພິ່ນນະບໍ່ຈື່ເນາະ. ແມ່ນ. 13 ປີກໍຊິເກີດປີ 2024 ເນາະ ບໍ່ແມ່ນ ປີ 2014 ແມ່ນບໍ່? ມັນຈັ່ງເກີດເປັນ ອັນ 13 ປີຫັ້ນນະ. ແມ່ນ. ເນາະ ແມ່ນບໍ່? ໂດຍ. ໄລ່ເບິ່ງ 2014 ແມ່ນບໍ່? 11 ດຽວນີ້ ສອງເດ້ ສອງ ອັນນີ້ 26 25 ແລ້ວເດ້ເນາະ. 12 12 ເນາະ 2012 ເນາະ. ແຕ່ໂຕນ້ອຍເນາະພໍ່ເນາະ. ໂຕນ້ອຍ. ຄົນແບບແນວນ້ອຍ ບາດອັນນ້ອງເຕ້ຍນະ. ພັນດຽວກັນເນາະ. ໂດຍ. ແບບວ່າແມ່ເພິ່ນກໍໃຫຍ່ບໍ່ ຄືນ້ອຍ? ແມ່ນ້ອງເຕ້ຍຫັ້ນ ແມ່ເພິ່ນນີ້ ບໍ່ ກໍບໍ່ໄດ້ໃຫຍ່ ນ້ອຍບາງໃດ. ສັງເກດເບິ່ງພໍ່ເພິ່ນນີ້ແຫຼະນີ້ ພີ່ນ້ອງເອີຍເນາະ. ພໍ່ເພິ່ນກໍຫຸ່ນນ້ອຍເນາະ. ແມ່ນ. ພໍ່ເນາະ. ອີ່ຫຼ້າ ລະບ່າວເອີ້ນຊື່ເຈົ້າຜິດບໍ່? ບໍ່ໄດ້ຜິດ. ຊື່ໂກມບໍ່? ໂດຍ. ບໍ່ແມ່ນກົມ ບໍ່ແມ່ນເນາະ? ບໍ່ແມ່ນ. ກົມອອດຫຼອດນີ້ບໍ່ແມ່ນ. ໂດຍ. ຊື່ໂກມ ໂກມ ໂກມ ແບບໂກມເນາະ. ໂດຍ. ສາວໂກມ ນ້ອງໂກມ ຢ້ານວ່າເອີ້ນຊື່ເພິ່ນຜິດ ພີ່ນ້ອງເອີຍເນາະ. ມື້ນີ້ບ່າວລີມາຢ້ຽມບໍ່? ບໍ່ໄດ້ມາ. ສະໝ້ອຍມື້ນີ້ເນາະ. ໂດຍ. ພີ່ນ້ອງເອີຍເນາະ ມີຫຍັງກິນແລງມື້ນີ້? ມື້ນີ້ບໍ່ມີ. ບໍ່ມີຫຍັງເລີຍ. ໂດຍ. ໂອ້ ຊິກິນເຂົ້າກັບຫຍັງຊະມື້ແລງ? ຍັງບໍ່ຮູ້. ອ້າຍ ພີ່ນ້ອງເອີຍເນາະ ໜຶ້ງແລ້ວບໍ່ເຂົ້າມື້ນີ້? ບໍ່ໄດ້ໜຶ້ງ. ຕັ້ງຊິບໍ່ໜຶ້ງເລີຍບໍ່ ຫຼືວ່າຍັງຊິໜຶ້ງຢູ່? ບໍ່ໄດ້ໜຶ້ງເລີຍ. ອໍ ບໍ່ມີແນວກິນແລ້ວກະຊິກິນໝີ່ກິນຫຍັງໄປແລ້ວກະພໍເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາເນາະ ອັນນີ້ເປັນຂອງຕ້ອນຈາກລາວບ່າວຄືເກົ່າ. ໂດຍ. ເຖິງເຮົາຊິກິນກັບເຂົ້າບໍ່ໄດ້ ແຕ່ກະຊ່ອຍເຈົ້າອັນກິນຂະໜົມເນາະ. ໂດຍ. ຂະໜົມແພັກໜຶ່ງເດີ ອ່ະ. ໂດຍ. ເນາະ. ຂອບໃຈ. ເນາະ ເອົາໄວ້ນີ້ກ່ອນ ເອົາໄວ້ນີ້ກ່ອນຕົວນີ້ເດີ. ໂດຍ. ເຈົ້າເອົາຂຶ້ນໄວ້ເທິງເຮືອນເຈົ້າເດີເນາະ. ໂດຍ. ພີ່ນ້ອງເອີຍ ມາ ມື້ນີ້ບ່າວຈັນກະບຸກລົງລຸຍປ່າເຂົ້າມາ ມັນມີທາງດຽວນີ້ບໍ່ພໍ່ ເຂົ້າມານີ້? ເຈົ້າ. ທາງອື່ນບໍ່ມີບໍ່? ບໍ່ມີ. ອັນນີ້ຄືເສັ້ນທາງຫຼັກບໍ່? ເສັ້ນທາງຫຼັກເລີຍທາງນີ້. ໂອ້ ເປັນທາງເດີນເລີຍ. ຄິດເບິ່ງຍາມຟ້າຍາມຝົນນີ້ຊິເຮັດແນວໃດນີ້ເນາະ? ຍາມຟ້າຍາມຝົນກໍລົດໄຖກໍບືນໄປນີ້ເລີຍ. ເພາະວ່າເຮົາເຂົ້າມານີ້ຄ່ອນຂ້າງຈະລຳບາກເດ້ພີ່ນ້ອງ ທາງລົດເນາະ. ພໍດີແບບດີກັນກໍຍາກຫັ້ນນະ. ແມ່ນ. ນ້ອຍໆເນາະ. ແມ່ນ. ມັນມີງານບໍ່ພໍ່ ຢູ່ໃນບ້ານ? ງານດອງເຂົາມື້ອື່ນ. ເດ້ ເພື່ອນເດ້ ເພິ່ນກຳລັງກະກຽມຢູ່ຕອນນີ້. ແມ່ນ. ເນາະ. ແມ່ນ. ຮອດເຈົ້າຢູ່ລະວ່າ? ຮອດ. ຮອດຢູ່ ມື້ອື່ນກໍຕ້ອງໄປຊ່ອຍເພິ່ນເນາະ. ເຈົ້າ. ອີ່ຫຼ້າ ມື້ນີ້ລາວບ່າວຢາກມາອັບເດດເບິ່ງນ້ຳເນາະ. ໂດຍ. ເປັນທີ່ໃດແລ້ວ ເພິ່ນເບິ່ງຢູ່ຫັ້ນພີ່ນ້ອງເອີຍ. ໄປ ມາພີ້ ມາພີ້ເນາະ ໃຫ້ຕູ້ພໍ່ເພິ່ນເປີດເບິ່ງຢູ່ພໍ່ ອັນໄຟມັນອອກແຮງບໍ່ນ້ຳເຈົ້າອີ່ຫຼ້າ? ແຮງ. ປາດໂທ້ ຮຽບຮ້ອຍແລ້ວນີ້ພີ່ນ້ອງເອີຍ. ມີສຽງຕູ້ສຽງກອງເດີບາດນີ້ເນາະ. ໂອ້ ຍັງບໍ່ທັນມີອີ່ຫຍັງວາງໄວ້ເນາະ. ໂດຍ. ມັນຕ້ອງມີແນວເກັບນ້ຳເນາະ ຫຼືວ່າເອົາອີ່ຫຍັງປູກ່ອນເດ້ນີ້ພີ່ນ້ອງເອີຍ ມຸງອາບນ້ຳອາບໃນ. ຮົບ ເຮີ້ຍ ໃຊ່ລະ ຍັງບໍ່ອອກ. ຮົບ ເດ້ ໂອ້ຍ ປາໂທ້ ໂອ້ຍ ຄືໃສແລ້ວນີ້ເນາະນາງເນາະ. ໂດຍ. ອໍ ຜູ້ພີ່ນ້ອງເອີຍ ນ້ຳ ເນາະ ຄັກໆໆ ອັນນີ້ພີ່ນ້ອງເອີຍ. ເຈົ້າຕ້ອງອັນເອົາກະຊາມອີ່ຫຍັງມາໂຕ່ງໄວ້ແມ່ລູກຫຼ້າ. ເວລາເຮົາເປັ່ງນ້ຳໄປຊີ້ມັນຈັ່ງບໍ່ຖິ້ມເນາະ. ປິດເລີຍລູກ ປິດເລີຍອັນພໍ່. ປິດໂລດ. ປິດກ່ອນ. ເສຍດາຍນ້ຳ. ປຶບ ຂັ້ນຕອນຕໍ່ໄປກະໃຫ້ພໍ່ເຈົ້າເດີ. ໂດຍ. ເຮັດຮົ້ວອ້ອມໄວ້ຢ້ານງົວໂຄມເນາະ. ໂດຍ. ກາງຄ່ຳກາງຄືນງົວມີເຊີງມັນບໍ່ໄດ້ສົນເດ້ຫັ້ນພີ່ນ້ອງເອີຍ. ມັນເຫັນນ້ຳເຫັນຫຍັງນີ້ມັນມາຕຳໃນມຸ່ນເລີຍເດ້ນີ້ເນາະ. ໂດຍ. ດີໃຈບໍ່? ດີໃຈ ເນາະ. ໂດຍ. ອາບຢູ່ນີ້ບາດນີ້ເດີ. ໂດຍ. ເນາະ ພີ່ນ້ອງເອີຍເນາະ ແຕ່ເກົ່າເຈົ້າໄປເອົາຢູ່ໃສນ້ຳຊະລູກຫຼ້າ? ແຕ່ເກົ່າຂໍນຳເຮືອນສາວເຕ້ຍ. ໄປຫາບເອົາຢູ່ພຸ້ນ? ໂດຍ. ເຫັນນ້ອງເພິ່ນໄປຫາບນ້ຳຢູ່ມື້ກ່ອນ ພີ່ນ້ອງເອີຍ ວ່າທີ່ນີ້ບໍ່ຕ້ອງຫາບນ້ຳເນາະ. ໂດຍ. ພາກັນປູກເດີບາດນີ້ເດີ. ໂດຍ. ປູກແນວຜັກແນວຫຍ້າເນາະ ອັນນີ້ເດີ່ນເຈົ້າເບິດເລີຍບໍ່? ໂດຍ. ໂອ້ ໃສໄຮ່ນາເຈົ້າຮອດໃສ ຈັກບໍ່? ໄຮ່ນາແຕ່ຄານນີ້ລົງນີ້. ໄດ້ຈັກສອບເຂົ້າປີໜຶ່ງ? ບໍ່ຮູ້. ບໍ່ຮູ້ນຳພໍ່ເນາະ. ໂດຍ. ພີ່ນ້ອງ ຜູກເຄາະຄວາຍເນາະ ພາລາວບ່າວຍ່າງເລາະເບິ່ງຊົມອັນດິນດອນເຈົ້າແດ່ລູກຫຼ້າເນາະ. ແມ່ນເບິດເລີຍເນາະນີ້ເນາະ. ແຕ່ກ່ອນນີ້ເຮືອນເຈົ້າຢູ່ນີ້ບໍ່ ເຈົ້າເວົ້າມື້ນະ? ໂດຍ. ເຮືອນຫຼັງເກົ່າ ແຕ່ແມ່ເຈົ້າຍັງນຳກັນພຸ້ນເນາະ. ນີ້ ປາເຄາະງົວພີ່ນ້ອງເອີຍ ຄວາຍເຈົ້າບໍ່? ບໍ່ແມ່ນ. ບໍ່ແມ່ນ ຄິດວ່າ ງົວຄວາຍບໍ່ມີ. ໂດຍ. ເວົ້າງ່າຍມີແຕ່ເຮືອນນີ້ກັບດິນນີ້ເນາະ. ອໍ ລົດລາງ ເອົ້າ ລົດໄຖລົດຫຍັງໄດ້ສະເພາະ? ລົດໄຖກັບລົດນ້ອງ ຢືມນຳເພິ່ນ. ເວລາໄຖນາໄຖຫຍັງຢືມນຳເພິ່ນເບິດເນາະ. ເພິ່ນແລ້ວ ເພິ່ນເລີຍມາໄຖໃຫ້. ໂອ້ ເອົາແຮງລົດ. ເວົ້າງ່າຍໆ ກໍນາເພິ່ນກໍເຮັດບໍ່ແຕກຊ້ຳນະພີ່ນ້ອງເອີຍເນາະ ເພາະວ່າ ໂດຍ ເຮັດເປັນນາເຮື້ອຢູ່ ເຫັນບໍ່? ໂດຍ. ເນາະ ບໍ່ຈັນສົນໃຈເຄາະງົວນີ້ ມາພີ້ ມາພີ້ ອີຫຼ້າມາເບິ່ງຢູ່ຫັ້ນເນາະ. ເອົ້າ ລູກຫຼ້າ ອັນນັ້ນແມ່ນຫຍັງຫັ້ນນະ? ຂອງໃຜຫັ້ນນະ? ຂອງເອງ. ຂອງເຈົ້າເອງນີ້? ໂດຍ. ໂອ້ ຫ້ອງນ້ຳພີ່ນ້ອງເອີຍ ມີແຕ່ສ່ຳນີ້? ໂດຍ. ມີແຕ່ເອົາອັນນີ້ມາ ເອົາລົງໄວ້ສ່ຳນີ້ກ່ອນ. ໂດຍ. ຍັງບໍ່ແລ້ວພີ່ນ້ອງເອີຍເນາະ. ໂອ້ ອັນເພິ່ນເຮັດແຕ່ດົນແລ້ວບໍ່ລູກຫຼ້າ? ຫາກໍຂຸດຫວ່າງໃດນີ້. ອັນນີ້ເພິ່ນຊ່ອຍເຈົ້າຄືກັນບໍ່? ອັນນີ້ເຮືອນໃດບໍ່ໄດ້ແຫຼະ ພວກແຖວເມືອງເພິ່ນເອົາຂຶ້ນມາສົ່ງ. ທາງເມືອງເພິ່ນອັນນ່າຊ່ອຍສ່ຳນີ້? ໂດຍ. ອໍ ແລ້ວທີນີ້ຍັງບໍ່ມີເງິນເຮັດອັນໂຕຫ້ອງມັນບັດນີ້ເນາະ? ໂດຍ. ພີ່ນ້ອງ ເຈົ້າວ່າມີຄົນຖ່າຍແລ້ວໄປຈັກນີ້? ບໍ່ມີ. ຍັງເນາະ? ໂດຍ. ເພິ່ນຊ່ອຍສ່ຳນີ້. ມີແຕ່ອັນກະໂຖນີ້ຊື່ໆ ພີ່ນ້ອງເອີຍ. ໂອ້ ເຄາະງົວພີ່ນ້ອງ ຄວາຍເນາະ ຄວາຍແມ່ຕູ້ ເຂົາຍາວເປ່ງເຊັງ. ຫາເບິ່ງຍາກເດ້ພີ່ນ້ອງເອີຍເນາະ ຊິເຫັນເຄາະ ອັນ ອີຫຍັງເພິ່ນເອີ້ນເຄາະ ກະໂຫຼງ ເຄາະໄມ້ ບ້ານເຂົາເອີ້ນກະໂຫຼງ. ກະໂຫຼງບໍ່? ກະໂຫຼງ. ໝາກກະໂຫຼງ. ໂດຍ. ອັນກິ່ງໆ ເອີ້ນໝາກກະລິງ. ເຄາະ ຂ້ອຍເອີ້ນ ເຄາະ. ເຄາະແລ້ວມັນເປັນ ມັນແບບວ່າເຄາະ ເຄາະໄມ້ຫັ້ນນະ. ກະໂຫຼງນີ້ມັນຕ້ອງເປັນເຫຼັກ ກະໂຫຼງ. ເອົ້າ ມັນກໍມີ ໂປງ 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 ໂປງ. ອັນນີ້ເຄາະ ເຂົາເອີ້ນເຄາະງົວ ເຄາະຄວາຍ. ເຈົ້າເອີ້ນຫຍັງນັ້ນລະ? ຮະ? ເອີ້ນເຄາະ. ເຄາະ. ໂດຍ. ເຫັນບໍ່ ເຫັນບໍ່ ເນາະ ອັນດຽວກັນເລີຍ. ເອີ້ນບໍ່ຖືກຊະ. ເອີ້ນ ງົວ ເອີ້ນເຄາະງົວ ເຄາະ ມັນເປັນໄມ້ນີ້ ເຮົາເອີ້ນເຄາະ. ມັນເຄາະປ໋ອກ. ກະໂຫຼງນີ້ເປັນເຫຼັກເນາະ. ເຫຼັກກະໂຫຼງນີ້ມັນກໍໂປງ ໂປງ ໂປງ ເອີ້ນກະໂຫຼງຫັ້ນນະ ແມ່ນບໍ່ລູກ? ເນາະ ຜິດພີ່ນ້ອງເອີຍເນາະ. ຂໍອະໄພບາດນີ້ເນາະ. ງົວຄວາຍບໍ່ມີເນາະ ເຈົ້າ. ໂດຍ. ຄວາຍກໍບໍ່ມີ ງົວກໍບໍ່ມີ ລົດກໍບໍ່ມີ ພີ່ນ້ອງເອີຍ ມີແຕ່ໄຮ່ນາກັບດິນທີ່ນ້ອງເພິ່ນຢູ່ເນາະ. ອັນໝາກມ່ວງບາງຢ່າງນີ້ກໍແມ່ນຂອງເຈົ້າເບິດບໍ່? ໂດຍ. ໂອ້ ງາມອີ່ຫຼີ ຕົ້ນໝາກມ່ວງບາງຢ່າງລາວກໍໄດ້ເນາະ. ບ່າວດີເພິ່ນບໍ່ໄດ້ເຂົ້າມາມື້ນີ້ເນາະ ແຕ່ວ່າເພິ່ນຈ່າຍຮຽບຮ້ອຍເບິດແລ້ວ ຄ່າສ້າງເນາະ. ໂດຍ. ເພິ່ນບອກຢູ່ບໍ່ວ່າເພິ່ນເປັນຂອງຜູ້ໃຫຍ່ທາງໃດ? ຈື່ເພິ່ນບໍ່? ຈື່ຢູ່ບໍ່? ບໍ່ຈື່. ບໍ່ຈື່ຊ້ຳ. ໂດຍ. ເພິ່ນບອກໃຫ້ເຈົ້າຂອບມຸກຂອບໃຈວານນີ້ເດ້ ຈື່ບໍ່? ບໍ່ໄດ້ອັນນັ້ນ ບໍ່ໄດ້ຂອບມົກຂອບໃຈເພິ່ນຊ້ຳວານນີ້. ມັນຄ່ຳເພິ່ນເຂົ້າມາກະ. ດຽວອັນນ່າ ທາງອັນບ່າວເພິ່ນຊິເຂົ້າມາຫາເຈົ້າໃໝ່ຢູ່ເນາະ. ໂດຍ. ດຽວຈັ່ງຂອບມົກຂອບໃຈເພິ່ນໃໝ່ເດີລູກຫຼານເດີ. ໂດຍ. ເນາະ. ໂອ້ຍ ພີ່ນ້ອງເອີຍ ອາບນ້ຳແຕ່ວຽງແຕ່ເວັນບາດນີ້ເດີ. ໂດຍ. ເຮັດໂຕໃຫ້ສະອາດເດີ. ໂດຍ. ເນາະ ຄ້າຍໆນ້ອງເພິ່ນນັ້ນແບບ ຂາດສານອາຫານ ພີ່ນ້ອງເນາະ ແບບວ່າໂຕນ້ອຍ ເພາະວ່າການຢູ່ການກິນນະເນາະ ເພາະວ່າຫຼັກໆແລ້ວພໍ່ເພິ່ນກໍຈ່ອຍ ເພິ່ນກໍຈ່ອຍນະ ກິນອາຫານ ແຕ່ມື້ນີ້ກິນເຂົ້າຈັກເທື່ອແລ້ວ? ມື້ນີ້ຫາກະສອງ ສອງເທື່ອ. ໂດຍ. ມື້ແລງເທື່ອໜຶ່ງນີ້ເນາະ. ໂດຍ. ກິນກັບຫຍັງແຕ່ເຊົ້າພຸ້ນ? ແຕ່ເຊົ້າກິນກັບລວກໝີ່. ຕອນທ່ຽງເດ້? ຕອນທ່ຽງກິນກັບສົ້ມຜັກ. ຍັງຕອນແລງນີ້ບໍ່ຮູ້ຈັກເລີຍບາດນີ້. ໂດຍ. ຈັກຊິກິນຫຍັງຕອນແລງເນາະ. ອ້າຍ ພີ່ນ້ອງເອີຍ ເອົ້າ ມີຫ້ອງນ້ຳກໍໄດ້ແຕ່ເບິ່ງແຕ່ໂຖມັນ ພີ່ນ້ອງເອີຍ ແຍງຖ້າເນາະ. ໂອ້ຍ ເອົາ ຄ່ອຍເປັນຄ່ອຍໄປນະລູກຫຼານເນາະ. ໂດຍ. ເວລາເຈົ້າເຂົ້າຫ້ອງນ້ຳນີ້ ເຈົ້າໄປທາງໃດ ແຕ່ເຊົ້າມາ? ເຂົ້າປ່າດອນພຸ້ນ. ແລ່ນເຂົ້າປ່າພຸ້ນ. ໂດຍ. ປາດໂທ້ ປ່າກະແປນເອີດເຕີດຢູ່ເນາະ ມັນໄກເດ້ບາດນີ້. ໂດຍ. ພີ່ນ້ອງເອີຍ ກາງຄ່ຳກາງຄືນໄຄແນ່ເນາະ ແລ່ນເຂົ້ານຳໝູ່ນີ້ກໍໄດ້ເນາະ. ໂດຍ. ຍາມກາງວຽງກາງເວັນໄປຊີ້ລຳບາກເດ້ນີ້ ພີ່ນ້ອງເອີຍ ເພາະວ່າບໍ່ມີນະ ຊິແລ່ນເຂົ້າປ່າພຸ້ນກະແປນ ປາດໂທ້ ເນາະ ບໍ່ເຄີຍມາບ້ານນີ້ຈັກເທື່ອ ວ່າຈັ່ງກໍໄດ້ ຫາກໍມາມື້ວານນີ້ມື້ແລກ ມື້ນີ້ກໍພາທາງເຂີຍຫຼ້າເພິ່ນເຂົ້າມາເບິ່ງນຳ ພີ່ນ້ອງເອີຍເນາະ ມາຖ່າຍທຳເບິ່ງ ໄປກະ ໂອ້ ວ່າຊັ້ນເນາະ ສົງສານນ້ອງກົມ ນ້ອງໂກມເພິ່ນເນາະ ສະຫຼຸບແລ້ວບ່າວຈັນເອີ້ນຖືກຢູ່ ພີ່ນ້ອງເອີຍ ນ້ອງໂກມເນາະ. ອັນນີ້ແມ່ເຈົ້າຕັ້ງໃຫ້ເລີຍບໍ່? ໂດຍ. ຊື່ແບບຊື່ຈິງຊື່ຫຍັງມີບໍ່? ບໍ່ມີ. ມີແຕ່ໂກມແລ້ວລະ. ໂດຍ. ນາມສະກຸນເດ້? ນາມສະກຸນບໍ່ຮູ້. ຜູ້ໃດກໍເອີ້ນແຕ່ໂກມ ໂກມຢ່າງດຽວ. ໂດຍ. ເອີ ພີ່ນ້ອງເນາະ ເວລາເຈົ້າເວົ້າ ເຈົ້າເປັນຫຍັງຄືຢາກໄຫ້ແທ້? ບໍ່ຮູ້. ເປັນແນວນີ້ບໍ່? ໂດຍ. ເວລາເຈົ້າຫົວກໍຫົວແບບນີ້ແຫຼະ. ໂດຍ. ອັນນີ້ຄືນ້ອງເພິ່ນເວລາຫົວກໍແບບຄືໄຫ້ນະເນາະ. ເວລານ້ອງເພິ່ນໄຫ້ນີ້ຄືຊິເບິ່ງບໍ່ອອກເລີຍແຫຼະວ່າໄຫ້ບໍ່ຫົວນີ້ ພີ່ນ້ອງເອີຍ. ໂດຍ. ເນາະ ໂອ້ຍເນາະ ໄປພຸ້ນແຫຼະ ເມືອເບິ່ງເຮືອນເຈົ້າຕໍ່ໄປ ພີ່ນ້ອງເອີຍ. ໝ່ອງນັ່ງໝ່ອງຫຍັງກໍບໍ່ມີເນາະ. ໂດຍ. ເອົາ ລູກຫຼານ ແມ່ນຫຍັງອັນນີ້? ລືມເບິ່ງເມື່ອກີ້ນີ້. ກົກຈຳປາ. ໂອ້ ຈຳປາແດງ. ໂດຍ ພີ່ນ້ອງເອີຍ. ຫາກໍເຄີຍເຫັນຈຳປາແດງ. ໂອ້ ເນາະ ງາມເດ້ນີ້ກໍໄດ້ ພີ່ນ້ອງ ເປັນດອກແບບຄ້າຍໆສີເລືອດເນາະ. ງາມໆ ຕັ້ງແຕ່ແມ່ເຈົ້າຍັງພຸ້ນແຫຼະນີ້ເນາະ ຕາມເບິ່ງເພິ່ນປູກເນາະ. ໂດຍ. ເວລາຝົນຕົກມັນກໍ ນ້ຳມັນຊົກຊິມາແຕ່ພຸ້ນແທ້ລູກຫຼະ. ໂດຍ. ເນາະ ໄຫຼລົງມາແຕ່ກາງບ້ານພຸ້ນເດ້ນີ້ ມາເອົາຮ່ອມນີ້ແຫຼະນີ້ ເພິ່ງແຕ່ເບິ່ງນ້ຳຊິແມ່ນມານີ້ເດີນີ້ເນາະ. ໂດຍ. ໂທ້ ເພາະວ່າມັນຄ້ອຍ ເດີ່ນນາລາວນີ້ ເດີ່ນລາວນີ້ ພີ່ນ້ອງເອີຍ. ອັນນີ້ມຸງເຮືອນເກົ່ານ້ອງເພິ່ນເນາະ. ນີ້ແຫຼະພີ່ນ້ອງ ເຮືອນຊານຂອງພວກເພິ່ນກໍໄດ້ເນາະ. ມີຕົ້ນຈຳປາ ໜ້າບ້ານກໍຕົ້ນຈຳປາ ແລ້ວກໍທາງນີ້ກໍຕົ້ນຈຳປາ ພີ່ນ້ອງເອີຍເນາະ. ອັນນີ້ມຸງໜຶ້ງເຂົ້າເຈົ້າບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ທາງອັນໝູ່ເພິ່ນທາງນັ້ນ ຫຼາຍຄູ່ຫຼາຍຄົນມາຫຼິ້ນນຳເນາະ. ປັນກັນກິນເດີ ຂະໜົມເດີ. ໂດຍ. ລາວບ່າວຊື້ມາແພັກບັກໃຫຍ່ເລີຍ ພີ່ນ້ອງເອີຍ ປັນກັນກິນເດີເນາະ. ກາງຄ່ຳກາງຄືນ. ອັນນີ້ກໍຄືເຮືອນເພິ່ນ ອັນນີ້ກໍເອົາໄມ້ລຽງລຳໄປຊີ້ເນາະ. ໂດຍ. ໄມ້ຫຍັງພໍ່ອັນນີ້? ໄມ້ວິກ. ໂອ້ ໄມ້ວິກນີ້ມັນປີສອງປີມັນກໍມົນໄດ້ນີ້ເນາະ ມັນກໍມອດກິນແລ້ວກໍມັນກໍ ແຕ່ມັນບໍ່ມີອັນນີ້ລູກ. ພາບທີ່ຍັງບໍ່ໄດ້ຂໍ. ໄດ້ແປ້ນມັນບໍ່ມີເງິນ. ໂອ້ຍ ໄມ້ລຽງລຳໄປແລ້ວກໍເອົາໄມ້ກະພາກປູເອົາຊື່ໆເນາະ. ກາງຄືນມາເຈົ້າຍ່າງມາພີ້ເດີລູກຫຼານເດີ ຊອດປຸດຕາລາງໄດ້ນີ້ເນາະ. ຍັງບໍ່ຫຸ້ມຄັບເນາະ. ເອົາ ຄ່ອຍເຮັດໄປເນາະ ອັນເພິ່ນເອົາມານີ້ກໍຄ່ອຍຕີຂັງຟ້າຂັງຝົນຢູ່ເນາະພໍ່ເນາະ. ແຕ່ວ່າໃຫຍ່ເຕີບໄດ້ເຮືອນລາວກໍໄດ້ພີ່ນ້ອງເນາະ. ຖ້າເຮັດລະຖືກຫຼັກແທ້ໆນີ້ກໍ ໂອ້ ເນາະ ສາມ ສີ່ 12 15 ຕົ້ນ. ແຕ່ວ່າເປັນເສົາໄມ້ກົມຊື່ໆເນາະ ມັນກະປວກຂຶ້ນ ສາມໜຶ່ງສາມ ສາມສອງຫົກ ສາມສາມເກົ້າ ສາມສີ່ 12 ໂອ້ຍເນາະ ຄິດວ່າ 15 ຕົ້ນ ຜູ້ເບິ່ງກໍໄດ້ພີ່ນ້ອງເອີຍ ເວົ້າໄປເລື້ອຍໆເນາະ. ບັນໄດລາວນີ້ກະ ປາດໂທ້ ກາງຄືນມານີ້ ອັນເຈົ້າເຮັດນີ້ໄດ້ລູກຫຼານມາພີ້. ເນາະ ມັນຈະຂຶ້ນໄດ້ເນາະ. ກາງຄືນມານີ້ເງີກໄວ້ບໍ່ນີ້? ຫຼືວ່າປະໄວ້ຊີ້ເລີຍກາງຄືນມາ? ດຶງຂຶ້ນ. ດຶງຂຶ້ນເທິງພຸ້ນ? ໂດຍ. ໂອ້ ແຕ່ວ່າເປັນກະປ່ອງແປ່ງໆ ສັງກະສີລາວກໍໄດ້ເນາະ. ໄປໆ ອັນຂຶ້ນມາເບິ່ງຢູ່ ຂຶ້ນສາທິດໃຫ້ລາວເວົ້າເບິ່ງແດ່ເນາະ. ເວລາເຈົ້າອັນຊິນອນກາງຄືນ ເຈົ້າເຮັດແນວໃດ? ເບິ່ງເດີ 13 ປີ ພີ່ນ້ອງ ນ້ອຍໆ ເນາະ. ອົບ ໂອ້ຍ ມັນອັນນັ້ນໂພດເນາະ. ລູກຫຼ້າ ເຈົ້າ ເວລາເຈົ້າຊິນອນ ເຈົ້າເຮັດແນວໃດ? ເອົາດຶງຂຶ້ນເບິ່ງຢູ່ ດຶງໃຫ້ອັນປ້າລຸງເພິ່ນເບິ່ງແດ່. ລະວັງເດີ ດຶງໄດ້ບໍ່? ອົບ ເບິ່ງເດີ ເດີ ຕົກເດ້. ອຶບ ຈຶກຈັກຂຶ້ນ. ໂອ້ ແບບນີ້. ໂດຍ. ກາງຄືນມານີ້ ເອົາປະໄວ້ແບບນີ້. ໂດຍ. ດຶງຂຶ້ນດຶງລົງເອົາ ພີ່ນ້ອງເອີຍ. ເພາະວ່າຢ້ານປ້ອງກັນມີຫຍັງຂຶ້ນເນາະ ກາງຄ່ຳກາງຄືນເນາະ. ໂດຍ. ແຕ່ກໍເບິ່ງແລ້ວກໍຄອຍເບິ່ງ ກໍເຫັນຮອດນອນຄູ່ໂຄໂລຢູ່ແຫຼະ ພີ່ນ້ອງເອີຍ ເພາະວ່າຫ້ອງເພິ່ນບໍ່ມີ ແລ້ວກໍການຕັ້ງອີ່ຫຍັງກໍຍັງບໍ່ມີເນາະ. ເອົາລົງມາອີກລະ ຄ່ອຍເດີ. ເພິ່ນເຮັດຈັ່ງໃດ ເອົາລົງມາ. ເອົາ ໂອ້ຍ ເນາະ ມາ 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 ບ່າວຊ່ອຍ. ນີ້ ລົງມາ ລົງມາ ບາດນີ້. ໂອ້ຍ ລະວັງເດີ. ອຶບ ຂັ້ນສູ້ຊີວິດອີ່ຫຼີໂຕນີ້ ພີ່ນ້ອງເອີຍ. ເອີຍ ເນາະ. ເອົາ ແນວໃດກະມີແຕ່ໃຫ້ນ້ອງເພິ່ນສູ້ໆເດີອີ່ຫຼ້າເດີ. ໂດຍ. ເນາະ. ຖ້າສົມມຸດວ່າເຈົ້າເລືອກໄດ້ຢ່າງໜຶ່ງນີ້ ເຈົ້າຊິເລືອກຫຍັງລູກຫຼ້າ? ເລືອກເຮືອນ. ເຮືອນ. ໂດຍ. ຄຳວ່າສົມມຸດວ່າມີເພິ່ນໃຫ້ພອນເຈົ້າສິ່ງໜຶ່ງນີ້ນະເນາະ ຢາກໄດ້ແຮງທີ່ສຸດໃນຊີວິດເຈົ້ານີ້ນະ? ຢາກໄດ້ເຮືອນ. ໃນເຮືອນ ພໍມີສົ້ນມີເສົາເນາະ. ໂດຍ. ພໍໃຫ້ເຮືອນແໜ້ນໜາ ວ່າຊັ້ນຊະ ພີ່ນ້ອງເອີຍ. ເພາະວ່າມື້ກ່ອນກະເຮືອນເພິ່ນກະຊິບໍ່ຕ່າງຫຍັງກັບນີ້ດອກ ເປັນເສົາໄມ້ນັ້ນຄືກັນເນາະ. ໂດຍ. ຈົນແມ່ລ່ວງລັບໄປແລ້ວກະຕົກທອດມາສູ່ລຸ້ນຊຸມເຈົ້າ ບາດນີ້ກະຍັງເຮືອນເອົາຫຼັງເກົ່າມາຄືເກົ່າ ພີ່ນ້ອງເອີຍເນາະ. ຫຼັງຄາເພິ່ນກະກະປ່ອງແປ້ງໆ ສັກມື້ໜຶ່ງເນາະ. ໂດຍ. ເຈົ້າອາດຊິສົມຫວັງເດີອີ່ຫຼ້າເດີ. ໂດຍ. ເລື່ອງເຮືອນຊານເນາະ. ໂດຍ. ເຈົ້າຍັງອາຍຸຍັງນ້ອຍ ພີ່ນ້ອງເອີຍ. ແບັດເບິດ ບໍ່ເປັນຫຍັງ ຍັງຢູ່ເນາະ ໄດ້ຢູ່ແຫຼະ ຫັ້ນກໍໄດ້. ແບັດບ່າວຈັນເບິດແລ້ວ ພີ່ນ້ອງເອີຍເນາະ. ຈັ່ງໃດກະສູ້ໆເດີເນາະ. ໂດຍ. ມື້ໜ້າມື້ໃນລາວບ່າວຊິເຂົ້າມາດິນນຳໃໝ່ອີກເນາະ. ໂດຍ. ມື້ນີ້ກະມາຖ່າຍທຳຊີວິດການເປັນຢູ່ຂອງນ້ອງເພິ່ນໃຫ້ເບິ່ງອີກ ພີ່ນ້ອງເອີຍເນາະ. ມາຖາມຊື່ສຽງນ້ອງເພິ່ນ ໃຫ້ເຂົ້າໃຈກັນວ່ານ້ອງເພິ່ນຊື່ໂກມເນາະ. ໂກມ ໂກມລົງ. ແລະອ້າຍເຈົ້າຊື່ຫຍັງ? ກາມ. ກາມ. ໂດຍ. ໂອ້ ແລະອີກຜູ້ໜຶ່ງໄດ້ຊື່ຫຍັງເກາະ? ຜູ້ເອື້ອຍກົກຫາຊື່ກອງ. ອໍ ອັນນີ້ຊື່ກອງ. ໂດຍ. ກາມ. ໂດຍ. ແລະກະໂກມ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ແຕ່ລະຄົນ ໂກມ ກາມ ກອມ ເນາະ. ເອົາ ພີ່ນ້ອງເອີຍເນາະ ມີແຕ່ຫາອາບນ້ຳແຕ່ເວັນແຕ່ເວັນເດີລູກຫຼານເດີ. ໂດຍ. ບາດນີ້ມີແຕ່ໃຫ້ພໍ່ເຮັດຮົ້ວອ້ອມໄວ້ ຢ້ານງົວຄວາຍຊົນເນາະ ຮັກສາເອົາເດີ. ໂດຍ. ເປັນຂອງເຈົ້າຮຽບຮ້ອຍບາດນີ້ເນາະ ແນວໃດມັນຊິຢູ່ນຳເຈົ້າດົນໆ. ໂດຍ. ຮັກສາເອົາເດີ. ໂດຍ. ເນາະ ມາມື້ໜ້າມື້ໃນ ຫວັງວ່າຊິມີການປູກການຝັງເກີດຂຶ້ນເນາະ. ໂດຍ. ສູ້ໆເນາະ. ໂດຍ. ມື້ນີ້ໄປແລ້ວ ສະບາຍດີ. ສະບາຍດີ. ເນາະ ເອົາ ເຂົ້າໄມຄືນລະບ່າວນີ້ເນາະ ພີ່ນ້ອງເນາະ. ເອົາ ດຽວໃຫ້ທາງບ່າວເຄີຍຫຼ້າເຮົາມາດິນມາແອ່ນນຳນ້ອງເພິ່ນອີກເນາະ ເປັນກຳລັງໃຈໃຫ້ນ້ອງເພິ່ນອີກແຮງໜຶ່ງ ພີ່ນ້ອງເອີຍ. ໂອ້ຍ ແມ່ນນີ້ໄດ້ເຂົ້າມານີ້. ເອົາຂະໜົມໄປຢາຍໃຫ້ໝູ່ເດີລູກຫຼານເດີ ປັນກັນກິນເດີ. ໂອ້ຍເນາະ ເອົາ ພີ່ນ້ອງເອີຍ ກໍຖືວ່ານ້ຳໃນໃສສະຫວ່າງເນາະ ຮຽບຮ້ອຍ ພີ່ນ້ອງເອີຍ. ບາດທີນີ້ກໍຖືວ່າໃສ່ໄດປຸ່ມຢ່າງດີເນາະ ໄດ້ຈະດວດ ພີ່ນ້ອງເອີຍ. ກະດີໃຈນຳນ້ອງເພິ່ນເນາະ ທີ່ມີການຊ່ວຍເຫຼືອເບື້ອງຕົ້ນ ສິ່ງຂອງທີ່ສຳຄັນນະ ນ້ຳນີ້ຄືປັດໄຈທີ່ສຳຄັນ ພີ່ນ້ອງເອີຍເນາະ. ເຮືອນປັດໄຈສອງ ໝ່ອງຊົນໝ່ອງເຊົາເນາະ. ນ້ອງເພິ່ນວ່າບໍ່ຂໍຫຍັງ ຂໍເຮືອນ ຢາກໄດ້ເຮືອນວ່າຊັ້ນ ພີ່ນ້ອງເອີຍເນາະ. ຈັ່ງໃດກະຕິດຕາມເບິ່ງຊົມນ້ອງເພິ່ນອີກຕໍ່ໄປ. ເນາະ ຊິເປັນຈັ່ງໃດນັ້ນ ຕິດຕາມເບິ່ງກັນອີກເດີພີ່ນ້ອງເດີ. ມື້ນີ້ທາງບ່າວຈັນຈົບພຽງສ່ຳນີ້ກ່ອນເນາະ. ມື້ໜ້າມື້ໃນຊິມາດິນມາແອ່ນນຳນ້ອງເພິ່ນໃໝ່. ຢາກໃຫ້ບ່າວຈັນມາຫານ້ອງເພິ່ນໃນແບບໃດເນາະ ມີສິ່ງຂອງໃດຝາກໃຫ້ນ້ອງເພິ່ນ ຍິນດີເດີພີ່ນ້ອງເດີເນາະ. ບ່າວຈັນກະມາຢ້ຽມມາຢາມ ເປັນສະພານບຸນຄືເກົ່າເນາະ. ມື້ນີ້ໄປກ່ອນພີ່ນ້ອງເອີຍ ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ ເຈີກັນໃໝ່ເນາະພີ່ນ້ອງ. ລາພ້ອມບັນຍາກາດເລົ້າເຂົ້າຫ່າງໆນີ້ເນາະພີ່ນ້ອງເນາະ. ໂອ້ຍ ຝົນຕົກລົງມານີ້ກະປຽກໝົດແລ້ວເຂົ້າລາວນີ້ເນາະ.